ເຈົ້າຈະມາລາຍງານກ່ຽວກັບຂໍ້ທີ 1 ແລະ ຂໍ້ທີ 2. ຂໍ້ທີ 1 ແມ່ນຄວາມໝາຍຂອງເພດສຶກສາ ແລະ ຂໍ້ທີ 2 ແມ່ນຄວາມສຳຄັນ ແລະ ຄວາມຈຳເປັນຂອງເພດສຶກສາ. ຄັນຊັ້ນແລ້ວ ຂ້າພະເຈົ້າຊິຂໍເຂົ້າເນື້ອໃນເລີຍເນາະ. ຂໍ້ທີ 1 ຄວາມໝາຍຂອງເພດສຶກສາເນາະ. ເພດສຶກສານີ້ແມ່ນຂະບວນການສອນການຮຽນຮູ້ກ່ຽວກັບດ້ານອາລົມ, ຮ່າງກາຍ ແລະ ສັງຄົມກ່ຽວກັບເພດ. ເພດສຶກສາຊ່ວຍໃຫ້ໄວໜຸ່ມສາມາດປົກປ້ອງ ແລະ ສົ່ງເສີມສຸຂະພາບ, ຄວາມເປັນຢູ່ ແລະ ກຽດສັກສີຂອງຕົນເອງເນາະ ໂດຍການຈັດກຽມເຄື່ອງມືທີ່ຈຳເປັນຂອງຄວາມຮູ້, ທັດສະນະຄະຕິ ແລະ ທັດສະນະ ເພື່ອໃຫ້ໄວໜຸ່ມມີຂໍ້ມູນທີ່ຖືກຕ້ອງກ່ຽວກັບການພັດທະນາຂອງມະນຸດ, ເພດ, ການສືບພັນ ແລະ ຄວາມສຳພັນທີ່ມີສຸຂະພາບທີ່ດີ ເໝາະສົມກັບອາຍຸ ແລະ ວັດທະນະທຳໃນສັງຄົມຂອງຕົນ. ສະຫຼຸບແລ້ວ, ເພດສຶກສາແມ່ນຂະບວນການຮຽນຮູ້ກ່ຽວກັບເພດ ໃຫ້ໄວໜຸ່ມມີຄວາມຮູ້, ທັກສະ, ທັດສະນະຄະຕິ ແລະ ຄ່ານິຍົມທີ່ຖືກຕ້ອງຕໍ່ກັບເພດເນາະ. ນະ ມາເຂົ້າຂໍ້ທີ 2 ເຮົາຈະມາເວົ້າກ່ຽວກັບຄວາມສຳຄັນ ແລະ ຄວາມຈຳເປັນຂອງເພດສຶກສາ. ເພດສຶກສາມີຄວາມສຳຄັນ ແລະ ຈຳເປັນຫຼາຍສຳລັບເດັກນ້ອຍ ແລະ ໄວໜຸ່ມ ເພາະກຸ່ມຄົນເຫຼົ່ານີ້ກໍເປັນໄວກຳລັງຈະເລີນເຕີບໂຕທາງກາຍ ແລະ ຈິດໃຈ. ການສຶກສາກ່ຽວກັບເພດສຶກສາແມ່ນມີຄວາມສຳຄັນ ແລະ ຈຳເປັນສຳລັບເດັກນ້ອຍ ແລະ ໄວໜຸ່ມ ເພາະວ່າກຸ່ມຄົນເຫຼົ່ານີ້ມີການຂະຫຍາຍຕົວທາງດ້ານຮ່າງກາຍ, ຈິດໃຈ ແລະ ເພດສຶກສາໄດ້ເປີດໂອກາດຮັບຂໍ້ມູນກ່ຽວກັບເພດທີ່ສົມບູນແບບ, ຖືກຕ້ອງ, ມີຫຼັກຖານ ແລະ ເໝາະສົມກັບອາຍຸ. ການສຶກສານີ້ກວມເອົາບັນຫາທາງເພດ ແລະ ສຸຂະພາບຈະເລີນພັນ ເຊິ່ງບໍ່ໄດ້ຈຳກັດສະເພາະແຕ່ທາງກາຍ, ກາຍະວິພາກ, ທາງສະລີລະວິທະຍາ ແລະ ການຈະເລີນພັນ, ແຕ່ຍັງລວມເຖິງໄວໜຸ່ມ, ການເປັນປະຈຳເດືອນ, ການສືບພັນ, ການຄຸມກຳເນີດທີ່ທັນສະໄໝ, ການຖືພາ ແລະ ການເກີດລູກ ແລະ ພະຍາດຕິດຕໍ່ທາງເພດສຳພັນ ລວມທັງ HIV ແລະ ພະຍາດເອດເນາະ. ເພດສຶກສາກວມເອົາຫຼາຍຫົວຂໍ້ ແລະ ມີຫຼາຍສິ່ງທີ່ນັກສຶກສາທຸກຄົນຄວນຮູ້, ແຕ່ກໍມີຫົວຂໍ້ທີ່ອາດຈະທ້າທາຍໃນບາງສະພາບສັງຄົມ ແລະ ວັດທະນະທຳເນາະ. ແລະ ສຳລັບກຸ່ມຂ້າພະເຈົ້ານະ ກຸ່ມ 3 ລາຍງານນີ້ມາສອງຂໍ້ເນາະ. ສຳລັບການລາຍງານຂອງຂ້າພະເຈົ້າກໍຊິມີສ່ຳນີ້ເນາະ. ຂໍຂອບໃຈ.